ນ້ອງ ຕຽມເຂົ້າຕຽມຂອງ ຕຽມເຂົ້າຕຽມຂອງ ມະນຸດເມຍເພິ່ນຊິໄດ້ກັບບ້ານພີ່ນ້ອງ. ດີໃຈບໍ່ມື້ນີ້? ມື້ອື່ນພຸ້ນ. ດີໃຈບໍ່ວະ? ມື້ອື່ນ ຊິໄດ້ກັບມາຫາລູກເນາະ ຫຼັງຈາກທີ່ ຢຽບຕີນລະວະ ມາຈາກທີ່ມາ ລຽງດີໆ ຢ່າເຕັມ ຢາສີຟັນ ເຈົ້າແລ້ວລຽງ ມາ ເອົາອອກໄປກ່ອນບໍ່ນີ້ ມັນເປັນ ຂະໜົມໝວຍຕ່ອຍ ມີແຕ່ຂະໜົມໝວຍຕ່ອຍ ໂອ້ຍເນາະ ເຄິ່ງກະເປົາເລີຍ. ມາມ່າ ຂະໜົມ ສະບູກໍບໍ່ໄດ້ເອົາຫຼາຍເນາະ ສະບູຢ້ານໜັກອັນນີ້ພີ່ນ້ອງ ເພາະວ່າເຮົາບໍ່ໄດ້ເມືອນຳເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະ ນີ້ພີ່ນ້ອງ ຕຽມເຂົ້າຕຽມຂອງ ຕຽມເຂົ້າຕຽມຂອງ ມະນຸດເມຍເພິ່ນຊິໄດ້ກັບບ້ານພີ່ນ້ອງ. ດີໃຈບໍ່ມື້ນີ້? ມື້ອື່ນພຸ້ນ. ດີໃຈບໍ່ວະ? ມື້ອື່ນ ຊິໄດ້ກັບມາຫາລູກເນາະ. ມາໄດ້ກະເດືອນກວ່າໆແລ້ວພີ່ນ້ອງ ມື້ນີ້ກະໄດ້ເວລາກັບບ້ານມາຫາລູກສາວພຸ້ນນະ. ກະກັບຄົນດຽວພີ່ນ້ອງ ເຮົາຍັງບໍ່ໄດ້ກັບເນາະ. ຊິເມືອນຳກໍໄດ້ ເມຍກັບຄົນດຽວຊີ້ນະ. ເມືອຈັ່ງໃດ ຄ່າລົດຄ່າລາງ ຫຼາຍຢ່າງ ຄ່າໃຊ້ຈ່າຍ ນາງຊິກັບເມືອຫາລູກພີ່ນ້ອງ ຫຼັງຈາກທີ່ມາຈາກບ້ານເກືອບ 2 ເດືອນແລ້ວນະ. ກໍເລີຍຊິເມືອຢ້ຽມລູກ ຄິດຮອດລູກບໍ່ໄຫວພຸ້ນນະ. ກໍເລີຍຊິກັບເມືອຫາລູກກ່ອນ ດຽວຄ່ອຍວ່າກັນພຸ້ນນະເນາະ. ນີ້ ຕອນນີ້ກະຂອງທີ່ເຮົາຊື້ມາຈາກໂລຕັສມື້ນັ້ນແຫຼະພີ່ນ້ອງ ທີ່ພາກັນຫາບມາ ນີ້ແຫຼະນີ້. ຕອນນີ້ກໍກຳລັງຊິເອົາເຂົ້າຖົງມາຫຼາຍ ໄດ້ຫຼາຍພໍສົມຄວນຢູ່. ເອົາຫຍັງລົງກ່ອນ ມັນຍັງ ສ່ວນຫຼາຍກໍຊິມີແຕ່ຂອງລູກສາວແຫຼະ ສ່ວນຫຼາຍກໍຊິມີແຕ່ຂອງລູກສາວພີ່ນ້ອງ. ລຽງດີໆ ຢ່າເຕັມ ຢາສີຟັນ ເຈົ້າແລ້ວລຽງ ມາ ເອົາອອກໄປກ່ອນບໍ່ນີ້ ມັນເປັນ ເອົາຫຍັງ ຂອງລົງທຶນ ມາ ໄມໂລ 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 ໄມໂລ. ຊິຍາກໄປສັ່ງຈັດຂອງ ເກັບເຄື່ອງ. ຂອງກໍຫຼາຍເຕີບພີ່ນ້ອງ ໜັກບໍ່ຈັກເນາະ. ນີ້ ອັນນີ້ ຫຼັງຈາກທີ່ຫາມາມື້ນະ ກະສຸກກະສົນມາສອງຄົນ ຫາມາຈາກໂລຕັສມື້ນະພີ່ນ້ອງເອີຍ. ນີ້ ສ່ວນຫຼາຍກໍຊິມີແຕ່ຕົ້ມຂະໜົມແຫຼະ ແລ້ວກໍຂອງໃຊ້ ໂອ້ຍ ສ່ວນຫຼາຍມີແຕ່ຂອງລູກສາວ. ປີໂປ້ ເອົ້າ ປີໂປ້ ມັກຄັກປີໂປ້. ໃຊ່ເລີຍ ອັນນີ້ເອລຊາ ຈັກແພັກປີໂປ້ນະ? ສາມ ເອລຊານີ້ກໍມັກຄັກພີ່ນ້ອງເອີຍ ລູກສາວ. ຂອງຝາກ ຂອງຝາກຢູ່ ໂທມາກໍໄດ້ ເອີ ກໍມີແຕ່ ໄດ້ແຕ່ຂອງຝາກ ເອົາມາຫຼາຍໆໂລດ ເອົາມາຫຼາຍໆໂລດ ເພື່ອຂອງຝາກເອື້ອຍອີກເນາະ ພີ່ສາວເອົາຂອງມາຝາກອີກພີ່ນ້ອງ. ສົງໄສກໍຊິເຕັມບໍ່ຈັກ ແຕ່ດີແນ່ ແຕ່ແບບວ່າມັນບໍ່ໄດ້ມີແບບຂອງທີ່ມັນໜັກໆຫັ້ນນະ ຢ້ານເອົາເມືອບໍ່ໄດ້ ເພາະວ່າເພິ່ນເມືອຄົນດຽວ. ມັນຊິບໍ່ເປດບໍ່? ຫຶ? ເປດ ເປດດອກ ບໍ່ເປດດອກເນາະ. ໜັກບໍ່? ຍໍເກືອບບໍ່ໄດ້ ໜັກກໍໄຫວ ໄຫວຢູ່ ຊິໄຫວຢູ່ບໍ່ນີ້? ໄຫວ ເອີ ເຜື່ອຂອງເອື້ອຍອີກ ໄດ້ຢູ່ ໄດ້ຢູ່. ເຫັນໄໝພີ່ນ້ອງ ຈັດໄປຈັດມາກໍຫຼາຍເຕີບເດ້ ເບິດອັນ ຮະ ໄດ້ຢູ່. ຫຼາຍເຕີບ ບໍ່ແຕກເນາະ ມາມ່າ ຂະໜົມ ໝຸ່ນເບິດ ບໍ່ໝຸ່ນລະວະ? ດຽວມື້ອື່ນກໍພີ່ສາວກໍຊິເອົາຂອງມາຝາກ ເມືອໃຫ້ພໍ່ແມ່ ຫຼືເມືອໃຫ້ຫຼານນັ້ນແຫຼະ. ອີ່ຫຍັງນີ້? ເອົາມາໃຫ້ໃຜ? ຂອງຝາກລູກສາວ ອົມຍິ້ມ ເພິ່ນມັກເດ້. ແຕ່ກ່ອນກໍຂຶ້ນລົດທົວຫັ້ນແຫຼະ. ເອີ ຂຶ້ນລົດກະ ເຮົາກະຈ້າງເຂົາ. ມີແຕ່ຂະໜົມໝວຍຕ່ອຍ ມີແຕ່ຂະໜົມໝວຍຕ່ອຍ. ໂອ້ຍເນາະ ເຄິ່ງກະເປົາເລີຍ. ມາມ່າ ຂະໜົມ ສະບູກະບໍ່ໄດ້ເອົາຫຼາຍເນາະ ສະບູຢ້ານໜັກອັນນີ້ພີ່ນ້ອງ ເພາະວ່າເຮົາບໍ່ໄດ້ເມືອນຳເນາະ. ຈັດຂອງກະຜ່ານໄປ ອັນນີ້ເພິ່ນບອກ ເຄິ່ງຊົ່ວໂມງແລ້ວນີ້. ຊິບໍ່ຫັກບໍ່? ຊິຫັກບໍ່? ເອົາເຂົ້າໄວ້ຂ້າງໆ ອະ ເອີ ເອົາໄວ້ຂ້າງໆ ໄວ້ຂ້າງໆ. ໜັກບໍ່ລະ? ໜັກຢູ່ເດີ. ໜັກຢູ່ເດີເພິ່ນນະ. ເວົ້າວ່າບໍ່ໜັກ ບໍ່ໜັກ ຂອງເອື້ອຍເອົາມາອີກ. ຈັກໜ້ອຍເອື້ອຍເອົາມາອີກ ບອກວ່າມັນຫຼາຍຢູ່ ຢ້ານເອົາເມືອບໍ່ໄດ້ ເມືອຄົນດຽວຊ້ຳ. ເອົາຂຶ້ນລົດໄປຮອດມຸກດາຫານກໍໃຫ້ເຂົາອັນເອົາຂຶ້ນອັນລົດທົວໃຫ້. ບໍ່ ຈ້າງເຂົາເລີຍນະຮະ ໃນບ່ອນລົດທົວເອົາໄວ້ໃຫ້ເຂົາ. ເບິ່ງຄືໜ້ອຍດຽວ. ມັນບໍ່ໄດ້ໜ້ອຍເດີ ເຫັນບໍ່ ເຮົາໄປຊື້ໂລຕັສມື້ນັ້ນນະ. ມັນຄືຫຼາຍແທ້. ເຈົ້າບອກວ່າ ເອີຍ ຂອງໜ້ອຍດຽວ ມັນບໍ່ໄດ້ໜ້ອຍດຽວຈັກດີ້. ນັ້ນນະ ຂອງອັນແບກໄປສາມລໍ້ນະ. ນັ້ນແຫຼະ ສາມລໍ້ເອງ. ຄືແບບວ່າ ໄດ້ຢູ່ ໄດ້ຢູ່ນີ້ ເຮົາກໍ ຄືແບບວ່າກັບບ້ານນະພີ່ນ້ອງເນາະ ຄືແບບຖ້າເຮົາແບບວ່າຊ່ວງຢູ່ຝັ່ງໄທອະ ມັນໂອເຄເນາະ ແຕ່ວ່າພໍເຮົາໄປຮອດຝັ່ງລາວກໍຄືມັນກໍຊິຍາກແດ່ ມັນຂຶ້ນລົດຫຼາຍຕໍ່ເນາະ ກໍຊິໄດ້ແບບວ່າຈ້າງເຂົາແບບ ເວົ້າງ່າຍຄືແບບວ່າຈ້າງເຂົາແບບວ່າໃຫ້ເຂົາຍົກຍໍໃຫ້ຈັ່ງຊີ້ນະ ເພາະວ່າຍໍບໍ່ໄດ້ພີ່ນ້ອງ ຜູ້ຍິງເນາະ. ມີແຕ່ຂອງກິນອັນນີ້ນະ. ມີແຕ່ຂອງກິນ. ມີແຕ່ຂອງກິນ. ມີແຕ່ຂອງລູກສາວ. ອັນນີ້ແຮງມາກ. ໂອເຄຢູ່ ຢູ່ທີ່ ຂະໜົມພີ່ນ້ອງ ແພງຢູ່ 56 ກວ່າພັນ. ຢູ່ລາວມັນແພງຢູ່ແລ້ວ ຢູ່ໄທມັນບໍ່ແພງ. ອັນນີ້ມັນບໍ່ໄດ້ ອັນນີ້ ເອົາເມືອຝາກເດັກນ້ອຍ. ອັນນີ້ບໍ່ໄດ້ຮອດ 100 ເດ້ ຢູ່ພຸ້ນເກືອບຮອດ 100. ເມືອຝາກເດັກນ້ອຍຢູ່ບ້ານພີ່ນ້ອງ ທີ່ເຮົາກໍມີຍາດພີ່ນ້ອງມາຮັບເນາະ ເວລາເຮົາກັບບ້ານຈັ່ງຊີ້ນະ ກໍບໍ່ມີຫຍັງຝາກ ກໍມີເຂົ້າຕົ້ມຂະໜົມນີ້ແຫຼະພີ່ນ້ອງ. ນັ້ນແຫຼະ ມື້ອື່ນເນາະ ມື້ອື່ນກໍຊິເດີນທາງກັບພີ່ນ້ອງ ແຕ່ວ່າມື້ນີ້ເຮົາກໍຕ້ອງຕຽມໄວ້ເນາະ ເພາະວ່າມື້ອື່ນເຮົາຈະບໍ່ໄດ້ຕຽມໄດ້ຫຍັງວ່າຊີ້ນະ ມັນກໍຊິແບບວ່າສະດວກສະບາຍຊີ້ພີ່ນ້ອງ ຕຽມຂອງໄວ້ເນາະ. ນີ້ ອັນນີ້ກໍຍັງບໍ່ໄດ້ເອົານີ້. ຮະ ອັນນັ້ນກໍຍັງບໍ່ໄດ້ເອົາ ເອົາໄປເອົາມາຂອງກໍຫຼາຍເດ້ນີ້ເນາະ ຢ້ານແຕ່ເມຍແບບວ່າຍົກບໍ່ໄດ້ເນາະ ແບບເມືອຄົນດຽວນະ. ບໍ່ໄດ້ເດ້ ເອົາຂອງເອື້ອຍມາໃຫ້ອີກ ກໍສ່ຳຖົງອັນນີ້ແລ້ວນີ້. ຂອງເອື້ອຍມາໃຫ້ອີກ. ເອົາເຂົ້າໄປ ດຽວພໍ ຂອງພີ່ສາວອີກພີ່ນ້ອງ. ປະມານນັ້ນ ຕອນນີ້ເຮົາກໍຈັດຂອງແລ້ວແຫຼະພີ່ນ້ອງ ລໍຂອງພີ່ສາວມາໃສ່. ນອນຫຼັບບໍ່ມື້ແລງ? ມື້ອື່ນກໍຊິໄດ້ ນອນບໍ່ຫຼັບ. ຕຽມໂຕກັບເນາະ ເມຍກັບຄົນດຽວ ກໍຊິໄປສົ່ງ. ນອນຫຼັບບໍ່ມື້ແລງ? ຕື່ນເຕັ້ນບໍ່? ຕື່ນເຕັ້ນບໍ່ ຊິໄດ້ເມືອຫາລູກສາວ? ນອນບໍ່ຫຼັບແຕ່ມື້ຄືນ. ບໍ່ ຕື່ນເຕັ້ນບໍ່? ເອີ ໂອເຄ ນີ້ກໍໄດ້ເຫັນໜ້າລູກສາວແລ້ວ. ຄລິບນີ້ເຮົາກໍຊິໄດ້ປິດຄລິບແລ້ວພີ່ນ້ອງເນາະ ດຽວຕິດຕາມເບິ່ງເນາະ ດຽວຕອນເຮົາໄປສົ່ງເມຍເຮົາຊິຖ່າຍເບິ່ງອີກທີໜຶ່ງນະ. ໄວ້ພໍ້ກັນຄລິບໜ້າເດີພີ່ນ້ອງ ຂອບຄຸນຫຼາຍໆທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ຝາກກົດຕິດຕາມນຳ. ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.